ສະບາຍດີພີ່ນ້ອງ ສະບາຍດີຍາມເຊົ້າ ສະບາຍດີເບິດສູ່ຄູ່ສູ່ຄົນ. ພໍ້ກັນຍາມເຊົ້າພີ່ນ້ອງເອີຍ ນົກກໍຈິບຈັບຈິບຈັບຢູ່ ຫຼາຍໆ ນົກຫຼາຍອີ່ຫຼີລະ ແຊວໆຢູ່. ກັບມາອີກແລ້ວ ແຕ່ກີ້ນີ້ງຽບໄປແຫຼະ ບາດນີ້ມັນຮ້ອນ ແລ້ວມັນກັບມາຢູ່ເຮືອນອີກແລ້ວ. ມັນຮ້ອນແລ້ວກັບມາຢູ່ເຮືອນ ມັນມີຮັງມັນຢູ່ແຖວນີ້ ແຕ່ກໍມັນເຮັດຮັງແຖວຕົ້ນໄມ້ນີ້ແຫຼະ. ມັນກັບມາອີກແລ້ວ ທຳໜ້າທີ່ເຝົ້າບ້ານໃນມື້ນີ້ພີ່ນ້ອງ. ເດັກນ້ອຍກໍໄປຮຽນ ເຖົ້າແມ່ກໍໄປຂຶ້ນງານ ໄປງານຂຶ້ນເຮືອນໃໝ່ບ້ານໃໝ່ ຢູ່ພຸ້ນແຫຼະ ເຮືອນແມ່ເນາະ ແມ່ນ້ອງອາເຕ້ ເຮືອນຫຼັງໃຫຍ່ຫັ້ນແຫຼະ ເພິ່ນຈັດວົງດົນຕີບັກໃຫຍ່ໆໄວ້ ມື້ແລງຈັດໜັກຈັດເຕັມ. ທີມງານສາຍມ່ວນຢູ່ເພິ່ນພີ່ນ້ອງ ວົງດົນຕີສາວແປ້ງບັກໃຫຍ່ ເບິດວົງ ຈັດແບບ ຈັດໃຫຍ່ເລີຍ ຍິ່ງໃຫຍ່ອະລັງການ. ຄ່າວົງດົນຕີກໍເກືອບແສນພຸ້ນແຫຼະ ເບິ່ງສາວແປ້ງ ວົງທີ່ມາເສບຢູ່ໃນງານບຸນໃກ້ໆນະພີ່ນ້ອງ ທີ່ເຮົາພາໄປເບິ່ງນະ ທີ່ວົງນ້ຳແຂງ ທິບພະວັນຂຶ້ນນັ້ນແຫຼະ ວົງນັ້ນແຫຼະ ໂອ້ຍ ດິນສະເທືອນ. ຕູ້ກໍຕູ້ຂອງແທ້ແລ້ວນະ ຕູ້ບໍລິສັດ ດັງຈົນຕັບສະເທືອນໝົດແຫຼະ ຄວາມດັງນະ ຄືວ່າ ສາຍຕິຈັດໄປ ຈັດໄປສາຍຕິ. ທາງລາວເຮົາມີແຕ່ຕິພີ່ນ້ອງ ຕິໃນຕິເບິດຄືນ ເຂົາເຈົ້າ ບໍ່ຮູ້ເຂົາເຈົ້າກິນຫຍັງຂອງເຂົາເຈົ້າແຫຼະ ກິນແລ້ວບໍ່ມີເມື່ອຍ ຕິຢູ່ເບິດຄືນ. ເຂົາກຳລັງຮິດກັນ ໃນສັງຄົມຄົນມີເງິນກຳລັງຮິດກັນແນວນັ້ນ ກິນແບບມ່ວນໄປເລື້ອຍໆນະ. ແຕ່ວ່າເຮົາຄົນໜຶ່ງທີ່ບໍ່ມັກສັງຄົມອັນແບບນັ້ນ ສາຍຕິເຮົາບໍ່ເອົາ ບໍ່ໄຫວ. ຊົງແລ້ວກໍໃສ່ນ້ຳ ມັນກໍກິນ ແລ້ວກໍເຕັ້ນເບິດຄືນ ຕື່ນເຊົ້າມາບໍ່ມີເມື່ອຍວ່າຊັ້ນ ປະໂທ ກິນຫຼາຍເກີນຂະໜາດກໍຊັອກບາດນີ້ ຕາຍກັນກໍມີ ຍອມຮັບວ່າ ສາຍເຖື່ອນສຸດໆ. ຢ່າ ສັງຄົມຄົນມີເງິນຫັ້ນນະ ຖ້າສັງຄົມຄົນຈົນກໍຊິເປັນຢາບ້າ ຢາບ້າຫຼາຍກວ່າ ເມັດລະ 20 ບາດ. ສັງຄົມຄົນລວຍກໍເປັນຖົງເປັນຜົງ ຜົງຖົງລະເປັນພັນສອງພັນ ຕ່າງກັນເນາະ. ຄືເວົ້າແຫຼະ ຄົນຈົນໝູ່ ຄົນຈົນລວມກຸ່ມກັນ ເອີ້ນວ່າມົ້ວສຸມ ແຕ່ຄົນລວຍລວມກຸ່ມກັນເອີ້ນວ່າສັງສັນ ກິນລ້ຽງ ປາຕີ້ ມັນຊິເປັນຄົນລະແບບກັນຫັ້ນເດ້ ມັນຄົນລະແບບກັນ. ທັນວານ້ອຍກໍຢູ່ບ້ານໃໝ່ພຸ້ນລະພີ່ນ້ອງເອີຍ. ຂັບມາຜູ້ດຽວວານນີ້ ມາທາງລັດກໍໄຄແດ່ຢູ່ພີ່ນ້ອງເອີຍ. ພີ່ນ້ອງເຄີຍໃຊ້ບໍ່ ເປັນຈັ່ງໃດແດ່ລຸ້ນນີ້? ຜູ້ໃດເຄີຍໃຊ້ຄອມເມັນນະ. ແຕ່ສຳລັບເຮົາວ່າໂອເຄແທ້ນະ ຂະໜາດວ່າທາງບ້ານເຮົານີ້ມັນເປືອງນ້ຳມັນຢູ່ໃດ໋ ເປືອງແນວໃດ ມັນທາງຂີ້ລ້າຍນະ ມັນຄ່ອຍໄປຄ່ອຍມາ ກໍຍັງວ່າໂອເຄຢູ່ໃດ໋ ນ້ຳມັນກໍໄດ້. ໂອ້ ເລື່ອງລົດເນາະ ໂຕນີ້ຄົນບໍ່ຄ່ອຍຮິດກັນ ບໍ່ຄ່ອຍຮິດກັນຂີ່ປານໃດ. ສ່ວນຫຼາຍຮິດກໍໄວລຸ້ນສາຍໂຕເຂົາຮິດກັນຂີ່ ສ່ວນຫຼາຍເຂົາຮິດຕະກຸນໂຕໂຍຕ້າ ໂຕໂຍຕ້າ ໂຕໂຍຕ້ານີ້ມັນດີເດ້ພີ່ນ້ອງ ດີຫຍັງ ດີຫຼາຍ ດີຫຼາຍຢ່າງ ລາຄາ ແຕ່ວ່າລາຄາມັນສູງ ມັນສູງ ຄືພວກຣີໂວນີ້ລາຄາສູງແຮງເດ້. ແຕ່ວ່າຄວາມແຕກຕ່າງ ມັນຊິແຕກຕ່າງກັນຢູ່ອັນວ່າ ໂຕໂຍຕ້ານີ້ລາຄາມັນຊິບໍ່ຄ່ອຍຕົກເດ້ ຢູ່ລາວນະບໍ່ຄ່ອຍຕົກ. ຄັນຊື້ມາແລ້ວຢາກຂາຍຕໍ່ນະ ໄດ້ກຳໄລດີເດ້ ຄັນວ່າຊື້ມາຂີ່ໄປ 2-3 ປີນີ້ ຂາຍນີ້ຍັງໄດ້ ບໍ່ໄດ້ຫຼຸບທຶນນະ ໂຕໂຍຕ້ານະ. ແຕ່ວ່າໝໍນີ້ຊື້ມານີ້ຂາຍນີ້ມັນຊິຫຼຸບຫຼາຍເດ້. ແຕ່ວ່າເປັນຫຍັງເຮົາຄືເລືອກໂຕນີ້? ເຮົາຊື້ມາເພາະວ່າເຮົາກະຊື້ມາບໍ່ໄດ້ຢາກຂາຍຕໍ່, ເຮົາຊື້ມາໃຊ້ງານ, ເຮົາເນັ້ນປະຢັດ ແລ້ວກະໃຈມັກພ້ອມ ເພາະວ່າເຮົາມັກລຸ້ນນີ້. ເພາະວ່າບາງຄົນກໍມາວ່າ ຄືບໍ່ເອົາອັນໂຕໂຍຕ້າ ມັນຈັ່ງລາຄາບໍ່ຕົກ, ເວລາໃຊ້ງານໄປປີ 2 ປີກໍຂາຍກໍຍັງອັນນັ້ນຢູ່. ເຮົາສູ້ບໍ່ໄຫວໂຕໂຍຕ້າ ຍອມເລີຍ ເຮົາສູ້ບໍ່ໄຫວ. ໄດ້ສ່ຳນີ້ກໍໂອເຄແຫຼະ ເພາະວ່າຫັ້ນແຫຼະ ຄົນລາວເຂົາມັກຮິດໂຕໂຍຕ້າ. ຂະໜາດວ່າວີໂກ້ນີ້ລາຄາຍັງແບບ 6-7 ແສນນະ ວີໂກ້ແຊມນະ 6-7 ແສນ. ລົດທັງໆທີ່ 10 ກວ່າປີແລ້ວນະ ເຂົາເຈົ້າຍັງຂາຍກັນ 6-7 ແສນ. ເບິ່ງດູ ໂຕໂຍຕ້ານະ ຄວາມມັນຕີຕະຫຼາດຝັ່ງລາວ. ແຕ່ວ່າຄືເວົ້າແຫຼະ ທາງເຮົາກໍເລີ່ມທະຍອຍເຂົ້າມາຫຼາຍແລ້ວນີ້ ໝໍນີ້ນະ ອີຊູຊູນີ້ ທະຍອຍເຂົ້າມາຫຼາຍແລ້ວ. ມັນມອງເລື່ອງຄວາມມັກຫຼາຍກວ່າເນາະ. ຕະກີ້ເຮົາກໍມັກໂຕໂຍຕ້າຣີໂວແຄັບນະ ຣີໂວແຄັບເຮົາກໍມັກຢູ່ ແຕ່ວ່າໄປເອົາມາແລ້ວມັນແຄັບ ແລ້ວມັນແຄບອະນະ ເວລາຄົນນັ່ງທາງຫຼັງອະ ມັນແຄບ ມັນນັ່ງບໍ່ສະບາຍຫັ້ນເດ້ ນັ່ງບໍ່ສະບາຍ. ມັນ ເພາະວ່າເງິນເຮົາມີສ່ຳທີ່ວ່າເຮົາສູ້ໄດ້ສ່ຳນີ້ຫັ້ນນະ ແປດປາຍໆ. ແຕ່ວ່າພວກໂຕໂຍຕ້າຣີໂວສີ່ປະຕູນີ້ ຢ່າງບໍ່ນັ້ນກໍເກົ້າ ເກົ້າເລີຍຂຶ້ນເມືອນະ ຢູ່ໃນ 95 ຫຼືວ່າ 93 ຫາ 95 ຫາ 1 ລ້ານເຕັມເລີຍ. ພວກປີສ່ຳ ປີຕ່ຳໃດ໋ ປີ 15 ປີ 2015 2016 2017 ນີ້ ແຖວນີ້ນັ້ນ ກໍຄືຫຼັກເກືອບລ້ານ ມັນກໍຊິໄດ້ອັນນັ້ນ ແຕ່ວ່າອອບຊັນມັນຊິບໍ່ເຕັມເດ້ ອອບຊັນມັນຊິບໍ່ມີແອຫຼັງ ແລ້ວກະແອກໍແບບໂຕໝູນທຳມະດາ ແບບໂຕທຳມະດາຫັ້ນນະ. ຢ່າງທີ່ມີກໍມີແຕ່ກ້ອງຫຼັງຊື່ໆ ເວົ້າເລື່ອງລົດ ມີແຕ່ກ້ອງຫຼັງ ແຕ່ວ່າອອບຊັນມັນຊິບໍ່ເຕັມ. ແຕ່ເຮົາກໍງົງຢູ່ວ່າ ອັນພວກອີຊູຊູນີ້ອອບຊັນມັນເຕັມຫຼາຍກວ່ານະ ແຕ່ວ່າລາຄາມັນກໍຍັງພໍຫຼິ້ນຢູ່. ທາງຝັ່ງໄທນັ້ນ ຄືເວົ້າໄດ້ ສ່ຳລາຄາເຮົາຊື້ນີ້ໄດ້ມືໜຶ່ງເນາະ 8 ແສນປາຍນີ້ໄດ້ມືໜຶ່ງເລີຍ. ເພາະວ່າລາງຄົນກໍຖາມ ແຕ່ວ່າເຮົາບໍ່ໄດ້ອັນຕອບທີ່ວ່າຄືບໍ່ເອົາໂຕໂຍຕ້າອັນນີ້. ນີ້ແຫຼະ ມັນແຕກຕ່າງກັນອັນນີ້ ແຕ່ວ່າມັນຢູ່ທີ່ຄວາມມັກ ຄວາມຢາກໃຊ້ ຄວາມປະຢັດ ແລ້ວກະມັກອອບຊັນມັນ. ຄືໂຕນີ້ອອບຊັນມັນແອຄອມນີ້ ໂຕປຸ່ມສະຕາດ ກະແຈຣີໂມດ ກ້ອງຈໍ ໂອເຄ ນີ້ແຫຼະ ມັນມັກອັນນີ້. ຢູ່ລາວເຮົານະ ຄັນເປັນອັນ ເປັນສູນລາວນີ້ລ້ານເດ້ພີ່ນ້ອງ ລ້ານເສີຍໄດ໋ນີ້ນະ ລ້ານເສີຍໄດ໋ນີ້ ລ້ານປາຍໆໄດ໋ ຊິໄດ້ຂີ່ຢູ່ລາວນະ ຂອງແທ້ຂະໜາດເລີຍນະ. ຫຼາຍຄົນກໍຖາມ ບາງຄົນກໍວ່າໂຕໂຍຕ້າດີ ບາງຄົນກໍວ່າອີຊູຊູດີ ມັນບໍ່ກ່ຽວກັນດອກເນາະ ມັນກ່ຽວກັບທີ່ເຮົາໃຊ້ງານຫຼາຍກວ່າເນາະ. ຄັນເຮົາໃຊ້ຖະໜອມ ເຮົາໃຊ້ເປັນ ມັນກໍໃຊ້ງານໄດ້ດົນ ຄືເວົ້າຫັ້ນລະ. ໂອ້ ເລື່ອງດີມັນກໍດີເບິດຫັ້ນແຫຼະ ຂໍແຕ່ວ່າມີ ແຕ່ວ່າຄືເວົ້າແຫຼະ ລາຄາມັນໂລະຕົກ ໂຕນີ້ລາຄາຢາກຕົກຫຼາຍ. ຄັນຊື້ມາຂີ່ກໍມັນບໍ່ເສຍຫາຍດອກ ຄັນຊື້ມາຂີ່ ເພາະວ່າເຮົາໄດ້ຂີ່ອີກຫຼາຍປີ 10 ປີ 20 ປີ ກໍວ່າກັນໄປ ຕາມທີ່ເຮົາດູແລມັນໄດ້ ມັນນັ້ນແຫຼະ. ຄືລົດ ລົດກໍຄືລົດຫັ້ນແຫຼະ ລົດກໍຄືຍານພາຫະນະທີ່ຊິພາເຮົາໄປໃນສະຖານທີ່ຕ່າງໆທີ່ເຮົາຢາກໄປ. ລົດບໍ່ແມ່ນເຄື່ອງວັດຖານະ ບໍ່ແມ່ນເຄື່ອງວັດຄວາມລວຍ ກໍຄືທຳມະດາຫັ້ນລະ. ບາງຄົນວ່າເຫັນເຮົາຊື້ລົດແລ້ວວ່າລວຍວ່າຊັ້ນ ໂອ້ຍ ມັນກໍຄືເກົ່າຫັ້ນລະ ຊື້ລົດແຮ່ງກໍບໍ່ມີເງິນແລ້ວບັດນີ້ ເພາະເອົາເງິນໄປປ່ຽນເປັນລົດເດ້. ແຕ່ວ່າມັນກໍສະບາຍ ສະບາຍຂຶ້ນໃນລະດັບທີ່ວ່າເຮົາຢາກໄປຫຼາຍຄົນເຮົາກໍໄປໄດ້ ແລະ ຄວາມແຕກຕ່າງຄືເວົ້າແຫຼະ ຜູ້ໃດທີ່ຢາກຊື້ລົດແລະຢ້ານຫຼຸບແຫຼະ ກໍຫຼິ້ນໂຕໂຍຕ້າໂລດ. ແຕ່ວ່າເຮົາຊື້ມາຂີ່ນີ້ ເຮົາ ຫຼິ້ນລຸ້ນນີ້ກໍໂອເຄ ກັບປະຢັດນຳຫັ້ນແຫຼະ. ແຕ່ວ່າເຮົາແລ່ນທາງດຳທາງໃຫຍ່ນີ້ ໂອ້ ປະຢັດອີ່ຫຼີເດ້ ປະຢັດແບບໄດ້ເລື່ອງເລີຍໃດ໋. ເຮົາແລ່ນ 60-70 ນີ້ ນ້ຳມັນລິດໜຶ່ງນີ້ໄປໄດ້ໄກແທ້ໃດ໋ ເປັນ 10 ກວ່າກິໂລ ນ້ຳມັນລິດໜຶ່ງ. ແຕ່ວ່າເຮົາແລ່ນບ້ານເຮົານີ້ ມັນກະທ່ຽວຜ່ອນທ່ຽວອັນນັ້ນ ມັນກະຢາກເປືອງແດ່ຈັກໜ້ອຍ. ເອົ້າ ໝໍນັ້ນໄປອາບນ້ຳມາແລ້ວເບາະ? ເອົ້າ ໝໍນີ້ກໍອາບນ້ຳແຕ່ເຊົ້າ ໝໍນີ້ກໍໄປອາບນ້ຳມາອີກແລ້ວ. ຄືເປັນຈັ່ງຊີ້ ອາບນ້ຳໄປ ໄປເກືອກຫຍັງບາດນີ້? ໂອ້ຍ ອາບນ້ຳໄປ ໄປເກືອກຫຍັງ? ໝໍນີ້ອາບແຕ່ເຊົ້າໆ ໄດ້ລົງມາແລ້ວໂຕນຕາມໂລດ. ກໍຕາມນັ້ນແຫຼະພີ່ນ້ອງ ເພາະວ່າເພິ່ນກໍຖາມມາ ຖາມມາກໍຖືວ່າມາຕອບຄລິບນີ້ ແລ້ວແຕ່ຜູ້ມັກ ແລ້ວແຕ່ຜູ້ຢາກໄດ້. ກໍຄືເວົ້າແຫຼະ ຢູ່ຝັ່ງໄທ ໄວລຸ້ນອີຊູຊູຫຼາຍ ແຕ່ງຄວັນດຳ ສຸດຈັດເນາະ ຄວັນດຳ. ບໍ່ຄິດຢາກແຕ່ງຫຍັງດອກ ອັນນີ້ນະ ຂໍແຕ່ມີເງິນໃສ່ນ້ຳມັນໄປມາກໍໂອເຄລະ. ພໍສ່ຳນັ້ນ ໄດ້ມີຂີ່ ມີຈອດໄວ້ໃນເຮືອນນີ້ ກໍຖືວ່າ ໂອ້ ກໍຖືວ່າດີໃຈໃນລະດັບໜຶ່ງ ທີ່ວ່າເຮັດເຮືອນແລ້ວ ແລ້ວກໍມີລົດຈອດ ໄປສ່ຳນີ້ກໍ ວັນນີ້ກໍຫາເງິນໄປ ຫາເງິນໄປ ພໍໄດ້ໃຊ້ກໍໃຊ້ໄປ ບໍ່ພໍໄດ້ໃຊ້ກໍບໍ່ໃຊ້. ຊ່ວງນີ້ກໍຄືວ່າລະອືດໆແລ້ວລະ ລໍແຕ່ຝົນຕົກ ຝົນກໍບໍ່ຕົກຈັກເທື່ອເນາະພີ່ນ້ອງ. ຈັ່ງໃດກໍຝາກຕິດຕາມແດ່ເດີ ຝົນຕົກກໍຊິພາໄປຂຸດແມງຂະໜູນ ຫາໜໍ່ໄມ້ ຫານັ້ນຫານີ້ ໂອ້ ນັ້ນລະຄືຄວາມສຸກ ກໍລໍຝົນສາກ່ອນ. ຕອນນີ້ກໍຂອບຄຸນທຸກໆການຮັບຊົມເນາະ ທີ່ຮັບຊົມໄປ ອາດຈະໜ້າເບື່ອແດ່ ກໍຂໍໂທດຂໍອະໄພນຳຫຼາຍໆເນາະ. ຢູ່ກັນໄປແບບນີ້ແຫຼະ ມັນກໍອາດຈະບໍ່ມີຫຍັງໜ້າດູ ບໍ່ຄືຍາມຝົນຕົກ ຝົນຕົກແລ້ວ ໂອ້ ໂອເຄເລີຍ ຈັບກົບ ຈັບຂຽດ ຈັບອຶ່ງ ກໍວ່າກັນໄປ. ພໍ້ກັນໃໝ່ພີ່ນ້ອງເອີຍ ສະບາຍດີ.